ສະບາຍດີທຸກຄົນ, ມື້ນີ້ກໍຢູ່ໃນຊ່ອງສາວຄຳມ່ວນເມືອງລາວຄົນເກົ່າຄົນເດີມເນາະທຸກຄົນ. ເຊິ່ງມື້ນີ້ກໍຈະເປັນຕອນແລງຂອງວັນຈັນເນາະ, ດຽວເຮົາຈະມາດຳນາຊ່ວຍແມ່. ຕອນເຊົ້າບໍ່ໄດ້ມາ ເພາະວ່າເຮົາໄປຮຽນ ກໍເລີຍໄດ້ມາດຳນາຕອນແລງເນາະ. ອັນນີ້ກໍຄືສອງມື້ທີ່ຫຼັງເນາະ ທີ່ເຮົາດຳນາເນາະ. ເຮົາຈະບໍ່ໄດ້ຖ່າຍໃຫ້ທຸກຄົນເບິ່ງ ແລ້ວເຮົາຈະມາດຳມື້ທີສາມກັນ. ອັນນີ້ກໍຄືຕົ້ນກ້າເຮົາໄດ້ຫຼົກ ກໍເຫຼືອສ່ຳນີ້ເນາະທຸກຄົນ. ບໍ່ຮູ້ວ່າມັນຊິພໍຫຼືບໍ່ເນາະ ນາເຮົາກໍໄດ້ ກະຊິໄປເບິ່ງເນາະ. ທາງພຸ້ນກໍໄດ້ມີມັດກ້າໄວ້ຫຼາຍເລີຍທຸກຄົນ. ດຽວເຮົາຈະໄປດຳທາງພຸ້ນກັນ. ແລ້ວເຮົາກໍມາຮອດແລ້ວທຸກຄົນ. ນີ້ບ່ອນເຮົາຊິດຳນະທຸກຄົນ. ດຽວເຮົາຈະລົງໄປເອົາກ້າ ແລະ ລົງດຳໄປເລີຍນະທຸກຄົນ. ອັນນີ້ກໍຄືບັນຍາກາດເນາະ. ກະມື້ນີ້ກະຮູ້ສຶກວ່າອາກາດກະລົມເຢັນສະບາຍຢູ່ທຸກຄົນ. ດຳກະໜ້າຈະບໍ່ຮ້ອນ ແລ້ວກະບໍ່ເມື່ອຍ. ດຽວເຮົາຈະລົງໄປດຳກັນ. ດຽວເຮົາຈະໄປດຳນາກັນທຸກຄົນ. ເຮົາຈະມາດຳແຖວນີ້ເນາະ ໃຫ້ມັນໄປຕັດແຖວທາງພຸ້ນທຸກຄົນ. ດຳບໍ່ຮອດເທົ່າໃດນາທີທຸກຄົນ. ຫອຍແດງ ຫຼືວ່າຫອຍເຊີຣີເນາະທຸກຄົນ ກະໄດ້ຈັບຕົ້ນກ້າແລ້ວ ລວດເລັວທັນໃຈອີ່ຫຼີ. ຫຶ ແມ່ນຫຍັງ? ຈະໄດ້ຄອນເທັນຈິງຈັບເລີຍ. ບໍ່ວ່າ ບໍ່ມີ. ນີ້ທຸກຄົນ ຫອຍແດງ ເຮົາຈະແກງໄວ້ຢູ່ເທິງເນາະ. ໃນຕອນນີ້ເຮົາກໍຂໍຕົວໄປດຳນາຕໍ່ກ່ອນນະທຸກຄົນ. ດຽວເຮົາຈະພົບກັນໃນຄລິບຕໍ່ໄປ, ຄລິບທີ່ເຮົາຈະດຳນາແລ້ວ, ດຽວເຮົາຈະຖ່າຍບັນຍາກາດ ແລະກະທົ່ງນາໃຫ້ທຸກຄົນໄດ້ເບິ່ງກັນ. ສ່ວນຄລິບນີ້ກໍຢ່າລືມກົດໄລ ກົດແຊ ກົດຊັບສະໄຄຣບ ເພື່ອເປັນກຳລັງໃຈໃຫ້ນ້ອງປາດແດ່ເດີ. ແລະກະຈົບພຽງເທົ່ານີ້ທຸກຄົນ. ບາຍບາຍ.